ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ບ່າວບຸນນຳເອງກໍຈະມາອັບເດດຊ່ອງໂຊກໄຊສະຕູດິໂອກັນພີ່ນ້ອງເອີຍ. ເປີດພາບບັນຍາກາດຢູ່ທີ່ບ້ານເຜົ່າຕອງເຫຼືອງເຮົາພີ່ນ້ອງເອີຍເນາະ. ຕອນນີ້ກໍຖືວ່າແມ່ນົກໃຫຍ່ເພິ່ນກໍກຳລັງແຕ່ງໜ້າທາແປ້ງກັນພີ່ນ້ອງ. ອັນນີ້ຄືພີ່ນ້ອງເຜົ່າຕອງເຫຼືອງເຮົາ ທີ່ໃຊ້ຊີວິດຢູ່ໃນປ່າກັນພີ່ນ້ອງເອີຍ. ມື້ນີ້ກໍທີມງານຂອງພວກເຮົາກໍໄດ້ເຂົ້າມາຢ້ຽມຊົມ ມາຮັບຊົມວິຖີຊີວິດຂອງເຂົາເຈົ້າເນາະ. ໂທ້ ພີ່ນ້ອງເອີຍ ສ່ວນງານກໍໄປເລື້ອຍໆເນາະ ແຕ່ກໍບໍ່ໄດ້ຄ່ອຍມີເວລາຖ່າຍແດ່ພີ່ນ້ອງເອີຍ. ນີ້ ຈັ່ງຊີ້ລະພີ່ນ້ອງເອີຍ ແມ່ນົກໃຫຍ່ເຮົາເນາະ. ກໍເອົາຊ່ອງໃຫຍ່ໄປນຳອີກພີ່ນ້ອງເອີຍເນາະ. ສະບາຍດີທ່ານຜູ້ຊົມເນາະ, ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍເປີດພາບບັນຍາກາດຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ ເຮືອນຫົວໜ້າເຜົ່າ ພໍ່ບຸນໄທ ພີ່ນ້ອງເອີຍເນາະ. ນີ້ ຕອນນີ້ເມຍເພິ່ນກຳລັງແຕ່ງໜ້າທາແປ້ງພີ່ນ້ອງເອີຍ. ຮູ້ຈັກຄວາມສວຍຄວາມງາມໄດ໋, ກຽມຈະອອກໄປບ້ານເນາະ, ກຽມຈະອອກໄປບ້ານໄປສະແດງບຸນມະຫາກຳກອງເຂົ້າໃຫຍ່ ຢູ່ທີ່ບ້ານຊົມສະຫວັນພີ່ນ້ອງເອີຍເນາະ. ນີ້ ໂທ້ ທາງເອື້ອຍທາງອ້າຍເຮົາກໍມານຳພີ່ນ້ອງ. ໄປເບິ່ງວ່າທາງໃດເຮັດຫຍັງສູ່ພໍກິນ. ໂອ້ ມື້ຄືນນີ້ກໍໜາວ ໜາວພີ່ນ້ອງເອີຍເນາະ. ໜາວກໍຖືວ່າທົນໄດ້ ຜ່ານໄປໄດ້ພີ່ນ້ອງເອີຍ. ໂອ້ ໂທ້ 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 ນັ້ນແຫຼະ ພາບບັນຍາກາດມື້ຄືນ ໜາວຫຼາຍເນາະ. ອ້າຍເພິ່ນກໍປະໄຟບໍ່ໄດ້ພີ່ນ້ອງ ເພາະວ່າ ເພິ່ນໄຟບໍ່ໄດ້ເລີຍ. ມອບໃຫ້ທາງເອື້ອຍເພິ່ນເນາະ, ບ່າວບຸນນຳກະຫົວຫຼອດລະພີ່ນ້ອງ. ໂອ້ ກິນຊີ້ນໝູນີ້ ກິນນຳກັນ. ໝົດງາມ. ຈະໄດ້ ໂອ້ ບໍ່ມີໄດ້ແຕ່ງ ແຕ່ກົກໄມ້ອະ. ຟືນບັກຫຼາຍໆກອງ ເອັງເປັງພາກັນສຸກ ປ່ຽນກັນສຸກ ເຕັງລຸກມາສຸກ ໝົດແລ້ວ ໄຟມອດແລ້ວລາວລຸກມາສຸກ ເອົາລຸກສຸກ ໄຟມອດແລ້ວເຕັງກໍລຸກມາສຸກ ໝົດເລີຍຟືນ. ພີ່ນ້ອງເອີຍ ຝາກຕິດຕາມຊ່ອງຂອງເອື້ອຍເພິ່ນເດີ ຊື່ຊ່ອງວິຖີສາວລາວ ພີ່ນ້ອງເອີຍ. ກໍຖືວ່າເປັນຊ່ອງທີ່ບໍ່ທັນໄດ້ສ້າງລາຍໄດ້ໃດເນາະ. ກໍຖືວ່າບ່າວບຸນນຳມາເຫັນຄວາມຂະຫຍັນ ຄວາມອົດທົນຂອງເພິ່ນເນາະ, ບ່າວບຸນນຳກໍໄດ້ມອບຊ່ອງໜຶ່ງໃຫ້. ຖືວ່າເປັນຊ່ອງທີ່ມີຄົນຕິດຕາມຢູ່ 30,000 ກວ່າລະພີ່ນ້ອງເອີຍເນາະ. ທຳອິດວ່າ ໂອ້ ຊ່ອງເພິ່ນເຮັດມາເປັນປີກວ່າ 2 ປີ ມີຄົນຕິດຕາມພຽງ 200 ກວ່າຄົນພີ່ນ້ອງເອີຍ. ສະນັ້ນບ່າວບຸນນຳກໍມອບຊ່ອງ ກໍຖືເປັນຊ່ອງຫຼັກ ຊ່ອງໃຫຍ່ອີກຊ່ອງໜຶ່ງນະພີ່ນ້ອງເອີຍ 30,000 ປາຍເນາະ. ຝາກຕິດຕາມເພິ່ນເດີ. ຫຼາຍທ່ານຄົງຈະໄດ້ເຂົ້າໄປເຫັນແລ້ວແຫຼະ ຫຼັງຈາກທີ່ບ່າວບຸນນຳໄດ້ປ່ອຍຄລິບຕົວນີ້ອອກໄປແລ້ວເນາະ. ເມື່ອຄືນນີ້ແມ່ນອັນກິນໝາກອັນຂ້າຂີ້ໝູຢູ່ລຸ່ມເດ້ເນາະ. ຈັກໂຕ? ຈັກໂຕເນາະ? ກິນແມ່ນສອງໂຕ ສອງໂຕ ໝາເຫົ່າກ່ອນ. ໂອ້ ຄັນບໍ່ມີໝານີ້ເນາະ. ບໍ່ມີໝາແຮະ ກໍໄດ້ ໄດ້ເອົາມາຫຼົ່ນຢູ່ນີ້ແຫຼະ ລາວຈຶ່ງຍ່ວງລົງໄປແຫຼະ. ໝາເຫົ່າ ຢ້ານ ເຮົາຢ້ານຄົນ ບໍ່ແມ່ນຢ້ານຄົນເນາະ. ເອົ້າ ແມ່ນຫຍັງ ຢ້ານ ຢ້ານໝົດເລີຍ ຄົນນີ້ຢ້ານໝົດນະ. ຄືມັນລົງມານີ້ ໝາໂຕນີ້ແລ່ນຂຶ້ນໄປພຸ້ນນະ ຮອດເທິງພຸ້ນນະ ແລ່ນລົງມາ. ສະນັ້ນ ກົກຂ້າຂີ້ໝູຢູ່ໃສວະ? ເປັນກົກຫັ້ນແຫຼະ. ຫຼົ່ນໃນຫັ້ນແຕ່ທາງນີ້ ມັນກັດເຂົ້າໄປ ງັບ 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 ກັດແປະ ແປະ ແປະ ແປະຢູ່ຫັ້ນ. ລາວເອົາແບັດຍ່ວງໃສ່ໝາ. ຫາງມັນເກຣັກ ຫາງ ເລັກ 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 ເລັກ. ໂອ້ ແຕ່ງໜ້າແຕ່ງຕາແລ້ວລະ. ໝາບໍ່ໄດ້ເຫົ່າ ເອົາປືນຍິງ. ໂອ້ ມັນຟົດລະດົງຜູ້ບົວໆເລີຍເນາະ. ຈະໄດ້ກິນເຂົ້າຍ້ອນພໍ່ບຸນໄທຢູ່ມື້ນີ້. ຕອນຢູ່ພຸ້ນກໍເຮັດແບບນີ້ຕິ? ເຮັດແບບນີ້. ປາບັງໃສ່ລະ. ໃຈແທ້ຢາກເຫັນເຈົ້າຂຸດມັນເອົາເນາະ ເອົາສຽມນ້ອຍໆນີ້ຂຸດເຮັດໄປໄດ້ ບໍ່ມີຕິກົກມັນທີ່ນີ້? ທີ່ນີ້ບໍ່ມີ ກໍຫາກມີ ມັນຕູນ ນະ ຕູນກິນໝົດ ຕູນກິນນະ. ອັນບໍ່ມີຕູນນີ້ ເລີຍເອົາມາ ເລີຍມາກິນ ກິນ ກິນແຊບກວ່າ. ໃຈແທ້ຢາກໃຫ້ໄປຂຸດນີ້ເບິ່ງ ໂອ້ ເຮັດລະຫວ່າງກໍໄດ້ ເຮັດຈາກຊະນິດກໍໄດ້ໝົດ. ມັນເປັນແບບໃດກົກມັນ ກົກມັນ? ກົກອັນລູກຊາຍນີ້ກໍເຫັນເນາະ ກົກເຍີເນາະ ກົກຊ່ຳນີ້ ເບີກໍເບີເຍີເນາະ ມີເຄືອເນາະ ມີເຄືອ ມີເຄືອກໍເບີໃຫຍ່ຄືເບີຕອງ ລູກຢູ່ຫົວຕ່ຳຄືດິນ. ຂຸດມາຈີ່ລະຫວ່ານເນາະ ຫວ່ານ ກິນຕາງເຂົ້າກໍໄດ້ເນາະ. ສົມມຸດວ່າສອງສາມມື້ເຮົາບໍ່ກິນມັນ ເຮົາບໍ່ກິນເຂົ້າ ກິນແຕ່ມັນ ມັນກໍໄດ້ຢູ່ ໄດ້ບໍ່? ໄດ້ຢູ່ ແຕ່ວ່າເທື່ອກໍບໍ່ກິນ ບໍ່ໄດ້ກິນເຂົ້າ ກໍກິນມັນກໍໄດ້ຢູ່. ກໍຊິໄປຊອກເຂົ້າຮ້ານກິນ ກໍກັບກິນນ້ຳມັນຫັ້ນກໍໄດ້ ນະ ໄປອີງຄືເຂົ້າ ຄືຢູ່ກິນເນາະ. ກິນປີ້ງກັບປີ້ງກັບຫຍັງກໍໄດ້ເນາະ ອີງຄືເຂົ້າ ອີງຄືເຂົ້າ. ເຮົາໄປປູກຢູ່ບ້ານເຮົາບໍ່ໄດ້ເນາະ ມັນ ບໍ່ໄດ້ ຫາປູກຫາໄດ້ ນ້ຳຍາວ ໂອ້ ນະ ເນາະ ນ້ຳຍາວນັ້ນ 30-40 ແມັດພຸ້ນແຫຼະ ມັນຍາວ ຄືຄົນເລິກພຸ້ນເນາະ ເລິກ ເຮັດມັນຄືມັນເປົ່າ ເຮັດມັນເປົ່າ ເຮັດບໍ່ເລິກ ນະ ນີ້ ຜູ້ໜຶ່ງເຮັດເລິກ ຜູ້ໜຶ່ງກໍບໍ່ເລິກ. ຄືມັນເຮົາປູກຢູ່ບ້ານມັນບໍ່ເລິກເດ້ ມັນຂຸດຊ່ຳນີ້ເອງ. ມັນຂາວ ມັນ ມັນເປົ່າ ມັນອັນເຂົາເອີ້ນ ມັນດຳ ມັນດຳ ມັນດຳແຮງເລິກກວ່າ ໄກເກີນກວ່າ ມັນອັນເຂົາເອີ້ນດາມກວ່າເນາະ ມັນຍາວຫັ້ນ ໂອ້ ຍາວຫາກບໍ່ຍາວຫຼາຍ ມັນຍາວຊ່ຳນີ້ ຄົນຢູ່ອັນພໍ່ມັນຫຍັງ ພໍ່ອີແຫ້ງຫັ້ນນີ້ ຖ້າໄປກົນມັນ ອັນມັນດາມ ປໍ ໂຫຍ ໃຫຍ່ ຫວັງຊ່ຳນີ້ແຫຼະ ມັນຍາວ ກົນໄປ ກົນໄປ ກົນມັນສຸດ ເອົາມາແລ້ວມາປູກ ມັນສຸດ ມັນແຊບເນາະ ມາເຮັດຕົ້ມຫວານກໍແຊບ. ມັນສຸກແລ້ວເດ້ ຟົດຂຶ້ນມາພີ່ນ້ອງເນາະ ຟົດບົວະໆແລ້ວ ກໍສັ່ງຂ້າງໄດ້ເນາະ ທາງກິນ ທາງກິນ ວິທີການ ເຮົາແທບບໍ່ໄດ້ກິນແລ້ວ ໄປຈູດຫັ້ນກໍໄໝ້ຊື່ໆ ແກະອອກມາກໍເປັນເຂົ້າສານສວດຄືເກົ່າ. ນີ້ ອັນນີ້ບໍ່ເປັນເຂົ້າສານແມ່ນບໍ່? ສຸກແມ່ນບໍ່? ຄລິບນີ້ ຖ້າເບິ່ງກັນເນາະ. ເມື່ອຄືນນະລືມມາເນາະ. ມາໄວ້ ເຮົາຕ້ອງເບິ່ງ ເຮົາຕ້ອງເບິ່ງການເຮັດໄປເນາະ. ລາວເປັນເຮັດຢູ່. ເອົາໂຕອັນເຮົາກິນມື້ຄືນຢູ່ໃສຂອງ? ເອົາໂຕນີ້ນີ້. ຕາຍແລ້ວນີ້ ໂອ້ຍ ໝົດ ໝົດ. ມົດນີ້ມັນຫຸກແມັກເນາະ. ໂຕຫຍັງກໍມົດນະ? ຫຸກແມັກ ຫຸກແມັກ. ບາງ ຫຸກແມັກ ຫຸກແມັກ ແມັກ. ຫຸກແມັກ ອັນນີ້ກໍມົດ ເປັນຫຸກແມັກ. ເຮົາຈະປິດໄຟວິດມາເລີຍ. ໂອ້ ມື້ເຊົ້ານີ້ໄດ້ຍິນກະຮອກຮ້ອງໂຕໜຶ່ງເນາະ. ກອກ ໂອ້ຍ ນີ້ຄືໝໍ່ໆ ມັນຕື່ນເຮົາແລ້ວເນາະ. ອັນວ່າມື້ວານນີ້ໝາແລ່ນ ມັນຄອກມານອນນີ້ ເນາະ. ຄອກມານອນກົກເຕັນ ມານອນແລ້ວມັນມາກິນດອກ ມັນຮູ້ ກິນດອກອັນກົກ ອັນເຂົາເອີ້ນກົກຄຸງ. ກົກ ກົກອັນກົກກຸ້ງນະ ກົກກິນນະ ກົກກຸ້ງ ກົກເຕັນນີ້ແຫຼະ. ກົກກຸ້ງ ກົກເຕັນນີ້ ເຂົາກິນຢູ່ ລາວ ອີ່ມແລ້ວກໍນອນຢູ່ຫັ້ນ ກິນກໍກິນ ກໍລຸກເປັນນີ້. ພາສາຕົງເລື່ອງເອີ້ນກົກຫຍັງເກາະ? ກົກພຸງ ພຸງ ພຸງ ພາສາລາວເອີ້ນວ່າກົກເຕນ ພາສາລາວເທິງເອີ້ນຕຸດສັນເຕຣ ລອງຫັດຫຼິ້ນເປັນບໍ່? ຕຸດສັນເຕຣ ຕຸດສັນເຕຣ ເປັນບໍ່? ຕຸດສັນເຕຣ ກົກພຸງ ເຂົາເອີ້ນກົກພຸງເນາະ. ດອກມັນກິນກັບແຈ່ວກໍແຊບຕິ ແຊບແຫຼະ. ໂອ້ ດອກກິນໄດ້ ໄດ້ຫວາ ດອກກັບດອກບໍ່ຊິເບື່ອກໍກິນກັບແຈ່ວກັບຫຍັງກັບລາບປາ ຄືຊິຂົມຢູ່ ຫຼັກໆເລີຍ ຟາດ ເປັນຂົມຟາດ ລາບປານີ້ສຸດຍອດເລີຍ. ໂອ້ ຄືໃບໄຂ່ຢູ່ອັນຫີນຢູ່ຫ້ວຍຊື່ໆນະ. ຍອດໃບມັນກໍກິນໄດ້ ດອກກໍກິນໄດ້ ແຕ່ຫຼັກໆມີແຕ່ດອກນະເຂົາກິນ. ເຂົາມາກິນ ມັນຂົມກໍ ບໍ່ເຄີຍກິນຈັກເທື່ອເນາະ. ຄືໝາກຫວ້ານີ້ນະ ຄືເປັດທູນເລີຍນະ. ເປັດທູນດິບນີ້ນະ ກັບແຈ່ວກັບຫຍັງກັບລາບປາ ຫຼັກໆລາບປາ ໂອ້ ລາບປາຄັກ ເຮົາບໍ່ໄດ້ເຄີຍກິນເຮົາ ກິນເທື່ອ ແຕ່ເບື່ອນ້ຳຕາເຮົາ ບໍ່ເບື່ອແລ້ວ ໝາກເຕັນກິນ ແຊບ ໝາກເຕັນທີ່ມາອັນໝາກອັນນີ້ ຟາດ ຟາດ ເອີ້ນອັນ ໝາກອັນໝາກແບບເນາະ ແບບອັນຍາວເນາະ. ໝາກອັນຕົວໃດ ໝາກແບບ ນີ້ອັນກົກອັນ ເນາະ ປັ້ນເນາະ ອັນນັ້ນ ໝາກຄຸມ ມັນຍາວນີ້. ໝາກຫຍັງ ໝາກອັນນັ້ນ ໝາກອັນ ໝາກຫາງແມວນະ. ບໍ່ແມ່ນ ມັນໝາກຍາວ ໝາກຍາວ ໝາກລິ້ນໄມ້. ລິ້ນໄມ້ ລິ້ນໄມ້ ສ່ຳນີ້ ສ່ຳນີ້ ໝາກຍາວ ນີ້ ຍາວ ບໍ່ມີຍາວ ມີແຕ່ນີ້ ເລະຫຼັງລະ ເລະລະ ຫຼັງລະ ຫຼັງລະ ມັນກົກນີ້ ມັນກົກມັນເຮົາປັ້ນ. ແມ່ນວ່າ ແມ່ນແຫຼະ ນັ້ນກໍແມ່ນກົກນ້ອຍ ນັ້ນກໍແມ່ນກົກນ້ອຍ ນັ້ນແມ່ນກົກນ້ອຍ ໝາກຫຼັງລະ ໝາກລະ ເລະຫຼັງລະ ມັນເຮົາຄົງ ໝາກລິ້ນໄມ້ ບ້ານນີ້ເຂົາມາເກັບ ເຂົາມາຂາຍ ໂອ້ ບ້ານ ຈຶ່ງເດີ ອີ່ແມ່ແຕ່ງໜ້າແຕ່ງຕາແລ້ວແຫຼະ. ນີ້ພີ່ນ້ອງເອີຍ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງວ່າ ພາບບັນຍາກາດຢູ່ທີ່ບ້ານພໍ່ຕົງເຫຼືອງເຮົາເນາະ. ໂອ້ ໂທ້ ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.